ະບາຍດີ, ມື້ນີ້ຂ້ອຍຊິມາເວົ້າກ່ຽວກັບການນຳໃຊ້ຄີເວີດ ແລະກະການຕັ້ງຊື່ຄລິບເຈົ້າຂອງໃຫ້ໄດ້ແບບວ່າຄົນມາເບິ່ງຫຼາຍຂຶ້ນນະ. ກໍຍ້ອນຂ້ອຍເຫັນມີໝູ່ເນາະ ໝູ່ຄົນລາວເນາະ ໃນຢູທູບນີ້ແຫຼະ ເພິ່ນພະຍາຍາມທີ່ຈະເຮັດຄລິບເນາະ ຕ່າງໆຫຼາຍຢ່າງ, ແຕ່ວ່າຍ້ອນວ່າລາວບໍ່ໄດ້ຮູ້ຫຼັກການທີ່ຈະເຮັດກ່ຽວກັບຄີເວີດ, ຍ້ອນວ່າໂຕນີ້ຍັງບໍ່ຄ່ອຍມີໃຜທີ່ເຮັດຄລິບມາສອນເດີ. ມື້ນີ້ຂ້ອຍພະຍາຍາມເວົ້າເນາະ ຈະຖືກຈະຜິດປານໃດເນາະ ກໍເປັນການຫັດເວົ້າເນາະ. ສຳນຽງດີບໍ່ດີປານໃດກໍຄອມເມັນໄດ້ເດີ. ບາງຄຳຂ້ອຍອາດຈະເວົ້າຜິດເວົ້າຖືກເນາະ ກໍຂໍອະໄພລ່ວງໜ້າເນາະ. ແຕ່ວ່າຍ້ອນວ່າມື້ນີ້ ຄລິບນີ້ຂ້ອຍຈະໃຊ້ຄລິບເນີ້ຍເປັນໂຕທີ່ທົດລອງລະບົບຄີເວີດຂອງຂ້ອຍນຳ ແລ້ວກໍເຮັດໃຫ້ຄວາມຮູ້ກັບຜູ້ສົນໃຈເນາະ. ຢູທູບເປັນລະບົບບ່ອນວ່າມັນມີໂຕຟັງຊັນຕ່າງໆ ອີ່ຫຍັງຕ່າງໆ ຟັງຊັນຫຼາຍໆເນາະ. ເຮົາສາມາດທີ່ຈະນຳໃຊ້ໂຕອີ່ຫຍັງຕ່າງໆເນີ້ຍ ພິກແພງ ປັບປຸງປ່ຽນແປງເນາະ ແລ້ວກໍປັບຂໍ້ມູນຕ່າງໆໃຫ້ເໝາະສົມກັບສະພາບການ ສະພາບເວລາຕ່າງໆເນາະ. ຍ້ອນວ່າຖ້າເຈົ້າເຮັດຄລິບນະ ແລ້ວເນື້ອຫາໃນຄລິບນະດີຢູ່ແລ້ວເນາະ ການທີ່ເຮັດຄີເວີດໃຫ້ມີປະສິດທິພາບເນາະ ຈະເຮັດໃຫ້ຄລິບຢູ່ໄດ້ດົນເນາະ. ຢູ່ໄດ້ດົນໝາຍຄວາມແນວໃດ? ໝາຍຄວາມວ່າສາມາດທີ່ຈະຄົນກົດຊອກເບິ່ງເນີ້ຍຈະງ່າຍເນາະ. ມື້ນີ້ຂ້ອຍກໍຈະມາຍົກຕົວຢ່າງເນາະ. ມື້ນີ້ກໍຄືຄລິບທີ່ຂ້ອຍເຮັດໄວ້ແຕ່ດົນລະ ຕັ້ງແຕ່ປີ 2016 ເນາະ. ຂ້ອຍຈະມາຕື່ມໃສ່ເນາະ. ອັນນີ້ເປັນພາສາໄທເນາະ ພາສາຂ້ອຍເນາະ ພາສາກຸງເທບເນາະ. ຂ້ອຍຈະມາລອງເຮັດການຕັ້ງຊື່ເນາະ ແລ້ວກໍການໄລ່ຄີເວີດໃສ່ເນາະ ເປັນພາສາລາວເນາະ. ກໍນີ້ຈະເປັນທິດສະດີທີ່ຂ້ອຍປະມວນຜົນມາເນາະ ເບື້ອງຕົ້ນ ທີ່ໃຜກໍເອົາໄປໃຊ້ໄດ້ເນາະ. ມາກົດທີ່ Edit ເນາະ. ມື້ນີ້ເນາະ ປັດຈຸບັນຂະນະນີ້ເນາະ ມັນຈະມີໂຕ ເພິ່ນວ່າມັນເປັນໂຕລະບົບໃໝ່ຂອງຢູທູບເນາະ ມັນຈະເປັນສະຕູດິໂອເນາະ. ຖ້າໃຜເຂົ້າມາແລ້ວມັນເປັນໂຕໃໝ່ ບໍ່ແມ່ນໂຕນີ້ເນາະ ເຈົ້າກໍຕ້ອງກົດອອກ. ມັນຈະມີປະຕູຢູ່ທາງຂ້າງນີ້ເນາະ ທາງຊ້າຍເນີ້ຍ ແລ້ວກໍກົດອອກມາເນາະ ມັນຈະໄດ້ມາໜ້ານີ້. ຂ້ອຍວ່າໂຕເກົ່າເນີ້ຍ ມັນໃຊ້ມ່ວນກວ່າ ມັນຟັງຊັນຕ່າງໆ ມັນເບິ່ງງ່າຍກວ່າເນາະ. ໂຕໃໝ່ນີ້ຂ້ອຍຄິດວ່າມັນຫຍຸ້ງຍາກເນາະ ກໍເອົາໂຕເກົ່າເນີ້ຍເປັນຫຼັກເນາະ. ຄາວນີ້ເນາະ ຄລິບຕົ້ນສະບັບຂ້ອຍເນີ້ຍ ຄລິບຕົ້ນສະບັບຂ້ອຍເນີ້ຍເປັນພາສາໄທ ເປັນສຽງຂ້ອຍຜູ້ດຽວນີ້ແຫຼະ. ແລ້ວກໍໂຕນີ້ບົນສຸດນີ້ທີ່ໄຮໄລນີ້ ກໍເປັນການຕັ້ງຊື່ເນາະ ຫຼືພາສາອັງກິດເພິ່ນກໍເອີ້ນວ່າ subject ເນາະ. ຕົວຕົງກາງນີ້ ຕົງກາງນີ້ເອີ້ນວ່າເປັນ description ເນາະ ຫຼືເອີ້ນວ່າລາຍລະອຽດເນາະ. ແລ້ວກະທາງລຸ່ມເນາະ ທາງລຸ່ມນີ້ຄື ຕົວທີ່ເອີ້ນວ່າແທັກນະ ຫຼືບາງເທື່ອກໍຈະເອີ້ນວ່າຄີເວີດເນາະ, ແຕ່ຄຳວ່າຄີເວີດແທ້ຈິງເນາະ ມັນຄືຄຳກາງໆທີ່ວ່າເຮົາຈະໃສ່ກັບອີ່ຫຍັງກໍໄດ້ເນາະ. ຄີເວີດໝາຍເຖິງວ່າຕົວຄຳນີ້ແຫຼະ ທີ່ມັນເປັນຕົວໄຂຄວາມໝາຍອອກມາ ເວລາທີ່ເຮົາຈະຊອກຂໍ້ມູນເບິ່ງເນາະ. ໂຕນີ້ສຳຄັນເນາະ, ສັງເກດວ່າຂ້ອຍໃສ່ຄີເວີດເນີ້ຍຫຼາຍໂຕເນາະ, ໃສ່ຈົນມັນສຸດນະ, ບໍ່ມີ ເຕັມສຸດແລ້ວລະ. ຄາວນີ້ເນາະ ຕົວທີ່ຂ້ອຍຈະແນະນຳກໍຄືວ່າ ພາສາໄທກັບພາສາລາວເປັນພາສາທີ່ໃກ້ຄຽງກັນທີ່ສຸດເນາະ ໃນບັນດາເອເຊຍຕາເວັນອອກສຽງໃຕ້ເນາະ, ເປັນພາສາທີ່ຕ່າງກັນໜ້ອຍດຽວເນາະ ໃນການຂຽນການອ່ານເນາະ. ຂ້ອຍກໍໄດ້ຫັດໃຊ້ຢູ່ປະມານປີປາຍເນາະ, ກໍພໍໃຊ້ໄດ້ ພໍເວົ້າໄດ້ ແຕ່ກໍອາດຈະຜິດຖືກນະ ມີຜິດມີຖືກເນາະ, ບໍ່ໄດ້ເປັນເຈົ້າຂອງພາສາເນາະ, ຄົນກຸງເທບ ເວົ້າຖືກເວົ້າຜິດເນາະ ຂໍປະທານອະໄພເນາະ. ມາເຂົ້າເລື່ອງກັນເລີຍເນາະ, ໂຕນີ້ເນາະ ເຮົາສາມາດທີ່ຈະເຮັດໃຫ້ວ່າໂຕຄລິບຂອງເຮົາເນີ້ຍມີຫຼາຍພາສາໄດ້, ຍ້ອນວ່າການທີ່ເຂົາເຈົ້າກົດຄົ້ນຫາເນີ້ຍ ເຂົາເຈົ້າຈັ່ງໃດ ຄົນທີ່ກົດຄົ້ນຫາຂໍ້ມູນເນີ້ຍ ຈັ່ງໃດກໍຕ້ອງໃຊ້ພາສາຂອງເຈົ້າຂອງເນາະ ເປັນເລື່ອງທຳມະດາເນາະ. ເທົ່າທີ່ຂ້ອຍສັງເກດເນາະ ພາສາລາວເນີ້ຍຍັງມີຄີເວີດທີ່ໃຊ້ເນີ້ຍບໍ່ຫຼາຍປານໃດເນາະ. ອັນນີ້ກໍຄືວ່າຂ້ອຍຈະໃສ່ພາສາລາວເພື່ອໃຫ້ມັນມີຂໍ້ມູນຕື່ມໃສ່ລົງໄປເນາະ, ເວລາເຂົາເຈົ້າກົດຄົ້ນຫາຂໍ້ມູນຕ່າງໆກ່ຽວກັບຈັ່ງຊີ້ເນີ້ຍ ບິດຄອຍເນີ້ຍນະ, ພໍກົດແລ້ວຈັ່ງຊີ້ເນີ້ຍ ຄົນລາວເນີ້ຍຈະໄດ້ມີໂອກາດນຳໃຊ້ ມີໂອກາດຮຽນຮູ້ເນາະ ໄດ້ງ່າຍຂຶ້ນເນາະ. ໃນທາງຕົງກັນຂ້າມເນາະ ຖ້າຄລິບຂອງເຈົ້າເນາະ ຄລິບຂອງຜູ້ຊົມ ຫຼືວ່າໃຜທີ່ເຮັດຄລິບກ່ຽວກັບຢູທູບເນາະ ຈັ່ງໃດກໍຕາມເນີ້ຍ ສາມາດທີ່ຈະໃສ່ພາສາອື່ນໆນະ ລົງໄປໃນຄລິບເຈົ້າຂອງໄດ້. ຍ້ອນວ່າການໃສ່ຂໍ້ມູນໃຫ້ຫຼາກຫຼາຍເນີ້ຍ ຈະເອີ້ນວ່າໃຫ້ເກີດຄວາມເປັນ ເອີ້ນວ່າຫຍັງ ຊອກເບິ່ງໄດ້ງ່າຍຂຶ້ນເນາະ. ການທີ່ຊອກເບິ່ງໄດ້ງ່າຍຂຶ້ນກໍຄືເປັນການເປີດໂອກາດໃຫ້ເນາະ ກັບຜູ້ຊົມ ເວລາທີ່ຜູ້ຊົມຕ້ອງການຄົ້ນຫາເນາະ. ຄາວນີ້ຫຼັກການເນາະ ຫຼັກການກໍຄືວ່າ ເວົ້າແທ້ໆເນີ້ຍ ເຮົາຈະແປໂຕຂໍ້ຄວາມເນີ້ຍ ເຮົາແປໂດຍຕົງກໍໄດ້ ແຕ່ວ່າໂດຍທິດສະດີ ໂດຍຫຼັກການຄີເວີດແລ້ວເນີ້ຍ ມັນເຮັດໃຫ້ແບບວ່າມັນຂຶ້ນຊ້າເນາະ ມັນຖືກເກັບໃນລະບົບເນີ້ຍຊ້າເນາະ. ການທີ່ເຮົາຕ້ອງການທີ່ຈະໃຫ້ຄົນຊອກຫາຄລິບເຮົາໄດ້ງ່າຍຂຶ້ນ ເຮົາກໍຕ້ອງຮູ້ວ່າເຂົາເຈົ້າຫາອີ່ຫຍັງ ເຂົາເຈົ້າໃຄ່ຮູ້ອີ່ຫຍັງ ຄຳຄຳນີ້ເນາະ ເຂົາເຈົ້າສົນໃຈອີ່ຫຍັງເນາະ. ຂ້ອຍຈະໃສ່ເນາະ ຄຳວ່າວິທີສະໝັກເນາະ ລົງໄປໃນຢູທູບເນາະ ແລ້ວເບິ່ງວ່າມີໃຜສົນໃຈອີ່ຫຍັງ ຄຳວ່າຈັ່ງໃດເນາະ ແລ້ວຂ້ອຍຈະເອົາຄຳມາຕື່ມໃສ່ເປັນພາສາລາວເນາະ. ຂ້ອຍພິມພາສາລາວເນາະ. ຄຳໃດຜິດເນາະ ກໍເອີ້ນກັນເດີເນາະ. ຂ້ອຍຈະກັອບປີ້ໂຕນີ້ເນາະ. ເຫັນບໍ່ວ່າຄົນລາວນີ້ ເຂົາເຈົ້າກໍສົນໃຈເນາະ ໂຕວິທີສະໝັກວີເຊວເນາະ ກັບເພພາວ ວີແຊັດ ອີ່ຫຍັງຕ່າງໆເນາະ ກະໃຊ້ໄດ້ຄຳນີ້ເນາະ. ເຈົ້າຈະເຫັນວ່າກໍມີໂຕນີ້ເນາະ ມີຄຳວ່າວິທີສະໝັກ ແລ້ວກໍໃບຊື້ເຄື່ອງ ໂອນເງິນອອນລາຍນີ້ເນາະ. ຄຳທີ່ດີກໍຄືວ່າ ເຂົາເຈົ້ານິຍົມກໍຄືວ່າວິທີສະໝັກກັບໂອນເງິນອອນລາຍເນາະ ກໍເກັບເອົາໄວ້ກ່ອນເນາະ ເກັບຄຳນີ້ໄວ້. ເຈົ້າຈະຈົດໄວ້ບ່ອນໃດກໍໄດ້ເນາະ ແຕ່ວ່ານີ້ຂ້ອຍຖະໜັດທີ່ຈະຈົດໄວ້ໃນໂຕນີ້ເນາະ Babel Fish ໂຕນີ້ເປັນໂຕສຳລັບແປ ແຕ່ວ່າຂ້ອຍບໍ່ໄດ້ແປ ຂ້ອຍເອົາມາແປະໄວ້ຊື່ໆ ຂ້ອຍບໍ່ຕ້ອງໄປເປີດໂນດແພັດ ກອບໄປກອບມາໃຫ້ຫຍຸ້ງຍາກເນາະ ຂ້ອຍກໍມາໃສ່ ຕື່ມໃສ່ຕົງນີ້ ແລ້ວຂ້ອຍກໍເກັບເອົາໄວ້ກ່ອນເນາະ. ວິທີສະໝັກກໍເບິ່ງຄຳຕ່າງໆເນາະ ອັນນີ້ຂ້ອຍເຮັດເອົາໄວ້ແລ້ວເນາະ ອັນນີ້ຂອງຂ້ອຍເນາະ ກໍລອງເບິ່ງຄຳອື່ນເນາະ. ອັນນີ້ກໍໄດ້ງ່າຍໆເນາະ ກໍຄືເບິ່ງຄຳທີ່ວ່າ ຂໍ້ຄວາມຕ່າງໆທີ່ວ່າເຂົາເຈົ້ານິຍົມໃຊ້ເນາະ. ສະໝັກບັນຊີເນາະ. ສະໝັກບັນຊີ ຂ້ອຍຈະລອງປ່ຽນຄຳເນາະ. ກົດຊອກ ເຫັນບໍ່ວ່າ ອັນນີ້ຄືຄື້ນຂອງຂ້ອຍ ຄລິບທຳອິດເລີຍ ຄື້ນຂອງຂ້ອຍຄລິບທຳອິດ ແລ້ວກໍຈະເປັນຂອງຜູ້ອື່ນເນາະ ລົງມາລຸ່ມຕ່າງໆເນາະ. ອັນນີ້ກໍຂອງຂ້ອຍ ຂອງຂ້ອຍເນາະ ກໍຄືຂ້ອຍຕັ້ງໃຈຊິເຮັດໄວ້ໃຫ້ໝູ່ລາວເນາະ ໝູ່ເພື່ອນຕ່າງໆເນາະ ໄດ້ເຂົ້າມາສົນໃຈເນາະ. ໂອ້ ຂ້ອຍບໍ່ເອົາຂອງຂ້ອຍເນາະ ຍ້ອນວ່າມັນຈະຊ້ຳເນາະ. ເອົາຂອງຜູ້ອື່ນເນາະ. ໂອເຄ ເຮົາກໍໄດ້ຄຳປະມານນີ້ເນາະ ວິທີສະໝັກໂອນເງິນອອນລາຍເນາະ. ໂອ້ ມີສຽງຊາວເອັຟເຟັກເນາະ. ເຮືອນຂ້ອຍຢູ່ໃນບໍລິເວນທີ່ມີລົດລາຫຼາຍເນາະ ກໍຂໍອະໄພນຳສຽງເນາະ. ກະເບິ່ງເນາະ ຄຳທີ່ບໍ່ໄດ້ໃຊ້ຫຍັງນະ ກໍລົບຖິ້ມເນາະ. ເຮົາສາມາດທີ່ຈະປະສົມຄຳເນາະ ທີ່ເຂົາເຈົ້າໃຊ້ຄົ້ນຫາເນາະ ໂຕນີ້ເນາະ. ໂອເຄ ປະສົມເອົາເນາະ ວິທີການສະໝັກເນາະ ວິທີການສະໝັກ ວິທີການສະໝັກບັນຊີເນາະ ວິທີການສະໝັກບັນຊີ ງ່າຍໆເນາະ ເອົາບິດຄອຍຕື່ມໃສ່ ໂອນເງິນອອນລາຍເນາະ. ບາງເທື່ອຂ້ອຍກໍຫັນວ່າ ຂ້ອຍກໍເຫັນວ່າໂຕລາຍບາງເທື່ອກໍເຂົາເຈົ້າຈະໃສ່ ລໍລິງ ສະຫຼະອາ ຍໍຍັກເນາະ ລອງໃສ່ຕື່ມເບິ່ງເນາະ. ມັນບໍ່ຄືກັນກັບທັບສັບພາສາໄທເນາະ ມັນບໍ່ຄືກັນເນາະ. ເບິ່ງແມ່ວ່າເຂົາເຈົ້າໃຊ້ແນວໃດເນາະ. ເຫັນບໍ່ ເຂົາເຈົ້ານິຍົມໃຊ້ອອນລາຍແນວນີ້ເນາະ. ຫາເງິນອອນລາຍນະ ອອນລາຍຕ່າງໆເນາະ ເຂົາເຈົ້ານິຍົມໃຊ້ຄຳນີ້ ກໍເອົາຄຳທີ່ນິຍົມໃຊ້ເນາະ. ລອງເບິ່ງຫາຄຳເນາະ. ຍ້ອນວ່າຖ້າເຮົາໃຊ້ຖືກວິທີເນາະ ເປັນຂອງຂ້ອຍໝົດເນາະ. ອັນນີ້ບໍ່ເອົາເນາະ ອັນນີ້ມັນຊ້ຳເປັນຂອງຂ້ອຍໝົດ ມັນຂຶ້ນຂອງຂ້ອຍໝົດເນາະ. ບໍ່ເອົາ ຄຳນີ້ບໍ່ເອົາເນາະ ບໍ່ເອົາລະ ຂຶ້ນຂອງຂ້ອຍໝົດ. ຍ້ອນວ່າເຮົາໃຫ້ຂຶ້ນຂອງຄຳຂອງຜູ້ອື່ນເນາະ. ຄຳພວກນີ້ນະ ຖ້າມັນຊິເປັນໝວດໝູ່ດຽວກັນເນາະ ເປັນການນຳໃຊ້ຮ່ວມກັນເນາະ ມັນກໍຈະເຮັດໃຫ້ ເຂົາເຈົ້າເອີ້ນວ່າ ranking ເນາະ ຄືມັນຈະດຶງກັນເນາະ ດຶງກັນໃຫ້ຢູ່ໃນໝວດໝູ່ດຽວກັນເນາະ ແລ້ວກໍເວລາຄົ້ນຫາເນາະ ມັນຊິງ່າຍ ແມ່ນບໍ່? ມັນບໍ່ໄປຕົກຢູ່ໜ້າທ້າຍໆເນາະ. ໂອເຄ ຈັ່ງຊີ້ໄດ້ລະ. ຂ້ອຍກໍເອົາໄປຕື່ມໃສ່ເນາະ ໃນໂຕນີ້ເນາະ. ຂ້ອຍສາມາດທີ່ຈະ ໂຕນີ້ຂ້ອຍກໍ add new ກະໃສ່ LAO ນະຄັບ ລາວ ກະຕື່ມໃສ່ເນາະ. ຈັ່ງຊີ້ກໍສາມາດທີ່ຈະກົດເຊບໄດ້ເນາະ. ແຕ່ວ່າໂຕນີ້ເນາະ ຂ້ອຍຈະເຮັດພາສາລາວຕື່ມໃສ່ເນາະ ຕື່ມໃສ່ນຳເນາະ. ໂອ້ sound effect ເນາະ ແຮງຫຼາຍເນາະ. ຕອນທີ່ບໍ່ໄດ້ອັດວິດີໂອກະບໍ່ແລ່ນເນາະ ມາແລ່ນຕອນທີ່ຄາວຽກຢູ່ເນີ້ຍ ເປັນຈັ່ງຊີ້ນະ ເປັນຈັ່ງຊີ້ເນາະ. ມັນເປັນຈັ່ງຊີ້ ກົດ register trade ເນາະ ກະຕື່ມໃສ່ເນາະ ກົດເນາະ ແລ້ວກະຄຳວ່າ trade ເນາະ. ເທັກນິກນີ້ເນາະ ເທັກນິກນີ້ເນາະ ຂ້ອຍແນະນຳໝູ່ເນາະ ແລ້ວກະໃຊ້ໄດ້ຜົນເນາະ ພໍສົມຄວນເນາະ ໃນການທີ່ສ້າງ channel ເນາະ ໃຫ້ມີຄົນມາເບິ່ງເນາະ. ຄືການເຮັດແນວນີ້ເນາະ ບໍ່ແມ່ນວ່າມັນຈະເຮັດໃຫ້ຄລິບຂອງຜູ້ເຮັດເນາະ ຂຶ້ນຫຼາຍນະ ມັນບໍ່ແນ່ເນາະ. ແຕ່ຍ້ອນວ່າ ຄືຖ້າ ຍ້ອນວ່າຖ້າເນື້ອຫາເຈົ້າດີເນາະ ເນື້ອຫາເຈົ້າດີ ມີຄວາມຮູ້ ມີຄວາມອີ່ຫຍັງຕ່າງໆເນາະ ມັນກໍຈະຂຶ້ນຕາມທຳມະຊາດຂອງມັນເນາະ ບໍ່ໄດ້ເປັນການປັ່ນໄປຈ້າງ ປັ່ນຈ້າງຫຍັງ ມັນຈະຂຶ້ນໄປຕາມທຳມະຊາດເນາະ. ພາສາລາວຂ້ອຍວ່າໂອເຄເນາະ ບໍ່ໄດ້ຍາກຫຼາຍສຳລັບຄົນໄທ ຍ້ອນວ່າຖືກຄຳຕົງກົງກັນຫຼາຍເນາະ ແລ້ວບາງໂຕກໍຕັດຄວາມຫຍຸ້ງຍາກອອກເນາະ ຕັດ ຣ ເຮືອ ຕັດໂຕ ສ ສາລາ ສ ລືສີ ຕັດໂຕຫຍຸ້ງຍາກຕ່າງໆອອກຫຼາຍເນາະ ມັນກໍເຮັດໃຫ້ແບບອ່ານງ່າຍເນາະ. ແຕ່ຍ້ອນວ່າຖ້າເປັນຄຳທີ່ເປັນຄຳສະເພາະເນາະ ສະເພາະເຈາະຈົງເນາະ ກະຊິຕ້ອງໃຊ້ຄວາມຈຳເພີ່ມຂຶ້ນໜ້ອຍໜຶ່ງເນາະ. ໂອເຄ ແລ້ວລະເນາະ. ໂອ້ ອັນນີ້ເອົາຕື່ມໃສ່ໂຕນີ້ຈັກໜ້ອຍໜຶ່ງ. ໂອເຄ ຂ້ອຍກໍເຊບເນາະ. ຈັ່ງຊີ້ເນາະ ພໍມີໂຕນີ້ເນາະ ກໍລອງເອົາໂຕນີ້ເນາະ ໄປເສີດເນາະ. ຂຶ້ນບໍ່ຂຶ້ນເນາະ ເບິ່ງແມ ຍັງບໍ່ຂຶ້ນເນາະ ລະບົບມັນຍັງບໍ່ຈັບເທື່ອ. ລະບົບມັນຍັງບໍ່ຈັບເທື່ອເນາະ ຕ້ອງລໍຖ້າເນາະ ປະມານອາດຈະຈັກ ຊົ່ວໆ ກໍຈັກ 24 ຊົ່ວໂມງເນາະ ລະບົບມັນກໍຈະຈັບເນາະ. ຍັງບໍ່ຂຶ້ນເທື່ອ ຍັງບໍ່ຂຶ້ນເທື່ອເນາະ ກະກົດເຊບເນາະ. ບໍ່ຂຶ້ນເທື່ອເນາະ ຈ້າງມັນເຕາະ ຊ່າງ ຂຶ້ນບໍ່ຂຶ້ນກໍຊ່າງເນາະ ເຂົາໄດ້ສອນແລ້ວເນາະ ທິດສະດີຕາມນີ້ເນາະ ຄືຖ້າເປັນໂຕພາສາຂອງເຈົ້າເປັນພາສາລາວເນາະ ເຈົ້າກໍມາຕື່ມໃສ່ພາສາໄທກໍໄດ້ເນາະ. ຄືຂ້ອຍແນະນຳວ່າ ໃຜທີ່ຍັງບໍ່ໄດ້ຮູ້ພາສາໄທເນາະ ແນະນຳວ່າເວລາທີ່ຈະນຳໃຊ້ພາສາໄທເນາະ ແນະນຳໃຫ້ເຈົ້າກວດກ່ອນເນາະ ວ່າເຈົ້າສະກົດຖືກບໍ່ ຍ້ອນວ່າພາສາໄທມັນມີໂຕເນີ້ຍຫຍຸ້ງຍາກຫຼາຍເນາະ ແລ້ວບາງໂຕກໍບໍ່ໄດ້ຂຽນຄືກັນກັບພາສາລາວເນາະ. ເຈົ້າກໍຕ້ອງກວດໃຫ້ດີເນາະ ການກວດໃຫ້ດີຍ້ອນຫຍັງ? ການກວດໃຫ້ດີເນີ້ຍກໍຄືວ່າ ສາມາດທີ່ຈະທຳໃຫ້ຄົນໄທທີ່ກົດຄລິບເນີ້ຍ ເຂົ້າມາເບິ່ງອ່ານໄດ້ງ່າຍ ແຕ່ຍ້ອນວ່າຖ້າເຈົ້າສະກົດບໍ່ຖືກເນີ້ຍ ການທີ່ຈະກົດຄົ້ນຫາເນີ້ຍ ມັນອາດຈະມີການຜິດພາດນະ ຕ່າງໆ ມີການຄາດເຄື່ອນຕ່າງໆໄດ້ເນາະ. ກໍແນະນຳວ່າເວລາທີ່ເຈົ້າເບິ່ງເນາະ ເຈົ້າເບິ່ງພາສາໄທໄປເບິ່ງແນວໃດເນາະ ຂ້ອຍແນະນຳວິກິພີເດຍເນາະ. ໃຜຢາກຈະຮູ້ຫຍັງເນາະ ຢາກຮູ້ຫຍັງກໍວ່າໃສ່ ຕື່ມໃສ່ເນາະ. ຄຳຕ່າງໆເນາະ ມັນຈະຢູ່ໃນໂຕນີ້ເນາະ ໝົດເລີຍເນາະ ໂຕນີ້ໝົດເລີຍເນາະ ຢູ່ໃນວິກິພີເດຍເນາະ. ເຈົ້າສົນໃຈຫຍັງເນາະ ສົນໃຈຫຍັງກໍຕື່ມໃສ່ເນາະ. ຄືຂ້ອຍຮູ້ວ່າສ່ວນຫຼາຍເນາະ ຄົນລາວກໍອ່ານອອກໄດ້ໝົດນະ ແຕ່ຍ້ອນວ່າຄວນຊິໃຊ້ຄຳທີ່ສະກົດຖືກເນາະ ສະກົດໃຫ້ຖືກກັບຄວາມເປັນຈິງເນາະ. ເພາະວ່າຍ້ອນວ່າບາງຄຳມັນກໍພາສາໄທຈະຫຍຸ້ງຍາກຫຼາຍເນາະ. ຈັ່ງຊີ້ແຫຼະ ກະຕາມນີ້ເນາະ ເປັນຄລິບແລກທີ່ຂ້ອຍຫັດເວົ້າເນາະ ຈະຖືກຜິດປະການໃດກໍຂໍອະໄພເນາະ. ຖ້າຊອບກໍ ຖ້າມັກກໍແຊໄດ້ເນາະ ເອົາຄວາມຮູ້ໄປໃຊ້ໄດ້ເນາະ ກົດໄລໃຫ້ແດ່. ຂອບໃຈເດີ ສະບາຍດີ.